ບາຍດີທຸກໆຄົນ, ມື້ນີ້ວັນທີ 24 ເດືອນ 4 2021. ມື້ນີ້ກໍບໍ່ມີຫຍັງ ກໍຊິໄດ້ພາທຸກໆຄົນໄປເລາະທ່ຽວເບິ່ງຕົວເມືອງຂອງເມືອງຊາກຣາເມນໂຕ ວ່າມັນຊິມີຄວາມສວຍງາມຂະໜາດໃດ. ໄປເບິ່ງນຳກັນເລີຍພີ່ນ້ອງ. ນີ້ຄືໝ່ອງນັ່ງຫຼິ້ນນັ່ງຫົວ ໝ່ອງສະຖານທີ່ທ່ອງທ່ຽວຂອງເມືອງຊາກຣາເມນໂຕ ຢູ່ກາງເມືອງກໍຊິປະມານນີ້. ເຂົາເຈົ້າຈະເຮັດມີໝ່ອງເປັນເດີ່ນໃຫ້ຄົນມານັ່ງຫຼິ້ນນັ່ງທ່ຽວ. ນັ່ງຫຼິ້ນນັ່ງທ່ຽວກໍເປັນປະມານນີ້. ຊິພາໄປເບິ່ງສວນດອກໄມ້ຂອງເຂົາເຈົ້າ ມີຄວາມງາມສ່ຳໃດ. ມີແຕ່ພວກນັກທ່ອງທ່ຽວຕ່າງເມືອງຕ່າງລັດມາທ່ຽວໄດ໋ນີ້. ໂອ້ ລົດແບບນີ້ກໍເປັນຕາຂີ່ດີເນາະ. ໝ່ອງທ່ອງທ່ຽວເຂົາເຈົ້າ ນີ້ຄືໃຈກາງເມືອງເດ້ນີ້ ເພາະທຸກໆຄົນ. ຈະເບິ່ງຄວາມສວຍງາມຂອງສວນດອກໄມ້ຂອງທຸກຄົນ ເຂົາເຈົ້າກໍຕ້ອງປູກໄດ້ງາມ. ທຸກສົດ ເສຍແຕ່ມາຄົນດຽວ ບໍ່ມີຄູ່ມານຳ. ກໍຊິປະມານນີ້. ນັ້ນກໍ ໂອ້ໂຫ ເປັນຫຍັງຂອງເຂົາເຈົ້າ ສະຖານທີ່ທຳງານ. Y luego ir a estas rositas también son un montón. No, y deja que le enseñe la rosa. ໝ່ອງເພິ່ນເຂົາເຈົ້າມານັ່ງຫຼິ້ນນັ່ງທ່ຽວປະມານນີ້ ນັ່ງໝ່ອງຖ່າຍຮູບຖ່າຍຫຍັງນີ້ແຫຼະ ທຸກຄົນ. ສວນດອກກຸຫຼາບກໍຊິມີທຸກສີ. ດຽວພາເຂົ້າໄປເບິ່ງຢູ່ໃນນີ້. ນີ້ເປັນເມມໂມຣີຂອງອີ່ຫຍັງຂອງເຂົາເຈົ້າເພິ່ນນີ້. ອາດຊິແມ່ນເມມໂມຣີຂອງສະໄໝນີ້ໆ ອ່ານມັນກ່ອນ. ອາດຊິແມ່ນເມມໂມຣີຂອງສະໄໝສົງຄາມຫວຽດນາມ ຂອງຫວຽດນາມ ກໍຊິເປັນປະມານນີ້. ໂອ້ ພວກທີ່ໄປເສຍຊີວິດຢູ່ໃນສົງຄາມ ຊື່ຂອງແຕ່ລະຄົນ ກໍຊິປະມານນີ້ ພໍ່ແມ່ພີ່ນ້ອງ. The people of the state of California, California, Vietnam War ສົງຄາມ ສະໄໝສົງຄາມຫວຽດນາມ ຈາກປີ 1959 ເຖິງປີ 1975 ສຳລັບຄົນໃນເມືອງນີ້ ເຂົາໄປເສຍຊີວິດຢູ່ໃນສົງຄາມຫວຽດນາມ ຊິຫຼາຍປານໃດ ກໍມີຊື່ຢູ່ໃນນີ້ ຊື່ແຕ່ລະທ່ານ ແຕ່ລະທ່ານເຂົາເຈົ້າມາຈາລຶກໄວ້ ຄົນທີ່ໄດ້ເສຍຊີວິດຢູ່ໃນຫວຽດນາມ. ເຂົາເຈົ້າຊິບອກເບິດ ອາຍຸຈັກປີ ຈັກປີ. ສ່ວນມາກຊິມີອາຍຸແບບທະຫານໜຸ່ມທັງນັ້ນ 18 ປີຂຶ້ນໄປ ຫາ 24 ປີ. ພວກທີ່ອາຍຸຫຼາຍກວ່າເປັນນາຍກໍຍັງໄດ້ຫຼາຍເນາະ. ຖືເຈ້ຍ ຖືປືນ M16 ນີ້ ຕົວນີ້ເປັນປືນ M16 ແລ້ວກໍທະຫານ. ພາໄປອີກໂຊນໜຶ່ງ ທຸກຄົນ ອາດຈະຍາວແດ່ໜ້ອຍໜຶ່ງ. ຄລິບນີ້ອາດຊິຍາວໜ້ອຍໜຶ່ງ. ໂອ້ຍ ຕຶກທີ່ວ່າໝ່ອງເຈົ້າແຂວງ ໝ່ອງເຈົ້າແຂວງທຳງານ ຫ້ອງການເຈົ້າແຂວງທຳງານຢູ່ ກໍຊິປະມານນັ້ນ. ຄົນກໍຈະມາຖ່າຍຮູບຖ່າຍຮອຍ ພວກແຕ່ງງານໃໝ່ໆກໍມາຖ່າຍຮູບຖ່າຍຫຍັງເອົາວິວ ເອົາຄວາມສວຍຄວາມງາມຂອງວິວປະມານນີ້. Okay, you guys wanna go? Oh, there's people there. I was gonna say, you should take a ໂອ້ໂຫ ຕົ້ນຫຍັງນີ້ພໍ່ແມ່ພີ່ນ້ອງ ໂອ້ ງາມດີ. ວ່າຕົ້ນດອກໄມ້ແທ້ດ້ວຍ ຕົ້ນໄມ້ແທ້ ນຶກວ່າຕົ້ນຢາງ. ເພິ່ນມາຖ່າຍຮູບກັນຢູ່ແຖວນັ້ນ. ບໍ່ມີໄມ້ກັນສັ່ນ ບໍ່ໄດ້ຖືໄມ້ກັນສັ່ນມານຳພໍ່ແມ່ພີ່ນ້ອງ. ໂອ້ ບໍ່ຮູ້ວ່າຕົ້ນຫຍັງນີ້. ບ່າວສາວເຂົາເຈົ້າກໍຊິພາກັນມາຢູ່ຈັ່ງຊີ້. ໂອ້ ຕົ້ນໄມ້ອີ່ຫຍັງວະນີ້. ຫຼົງລົດ ຈອດຢູ່ໃສ? ຈອດຢູ່ພຸ້ນ. ໂຕກະຮອກພໍ່ແມ່ນ້ອງ. ສາມສີ່ໂຕຢູ່ສວນສາທາລະນະ. ໂອ້ ງາມແທ້ວະ. ເຫັນບໍ່? ງາມບໍ່ພໍ່ແມ່ພີ່ນ້ອງ? ໂຕບັກໃຫຍ່ນີ້. ໂຕນັ້ນແດງ ໂຕແທ້ເດ້ ບໍ່ແມ່ນໂຕກະຮອກປອມເດ້ພີ່ນ້ອງ. ຫຼົບໜ້າ. ເຮີ້ຍ ໂອ້ຍ ສອງໂຕນະ. ກໍຊິປະມານນີ້ທຸກໆຄົນ. ນີ້ອີກມຸມມອງໜຶ່ງນີ້. ເບິ່ງຄວາມສວຍຂອງທຳມະຊາດກັບເບິ່ງຄວາມສວຍຂອງນີ້. ອີກມຸມມອງໜຶ່ງກໍຊິເປັນແບບປະມານນີ້. ເອົາ ພີ່ນ້ອງເອີຍ ເພາະວ່າກໍພໍ່ແມ່ພີ່ນ້ອງຈົບຄລິບພຽງເທົ່ານີ້ ເອົາໄວ້ໂອກາດໜ້າຊິໄດ້ຖ່າຍໃຫ້ເບິ່ງອີກ ໄປວ່າຈະໄປໃສ ເຫັນຄວາມສວຍຄວາມງາມຢູ່ໃສ ຊິຖ່າຍໃຫ້ລົງໃຫ້ເບິ່ງ. ໂອເຄ ບາຍ.